າຍດີນ້ອງວິ ແລະ ນ້ອງພູ ສະບາຍດີ FC ທຸກໆຄົນເນາະ ແລະ ພີ່ນ້ອງ FC ເຈົ້າຊິໄປທາງໃດ? ເຈົ້າຄືຍັງຫາວຢູ່? ລົງໃສ່ບາດ. ລົງໃສ່ບາດບໍ່? ໂດຍ. ເຈົ້າຄືງາມແທ້ນ້ອງວິລະດາ ເຈົ້າຄືງາມແທ້ ບາດທີ ເອີຍ ຍິ້ມເຍີຍ່ຽວ ຍິ້ມປານຄວາຍບໍ? ມີຜູ້ເດ້ ອັນນີ້ກໍແຂ້ວວ່ອງ ໂອ້ຍ ໄປ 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 ໄປລົງ ມັນຊິສວຍແລ້ວ. ລົງໄປວັດນຳກັນເດີພີ່ນ້ອງ. ນ້ອງພູກັບນ້ອງວິຍ່າງກ່ອນ. ແຕ່ຂ້າງຂ້ອຍນີ້ບໍ່? ພຸ້ນ ພຸ້ນ. ນຳນ້ອງວິກັບນ້ອງພູ ລົງໃສ່ບາດ ອາບນ້ຳນຳກັນເດີພີ່ນ້ອງ. ໄປໃສ່ບາດ ກຳລັງຍໍພາເຂົ້າພີ່ນ້ອງເອີຍ. ແດດກຳລັງສ່ອງແສງພີ່ນ້ອງ. ອ້າຍ ນ້ອງວິ ເຈົ້າຄືບໍ່ແນມກ້ອງ? ອ້າ ງາມອີ່ຫຼີ. ເອີ ນ້ອງພູກະແກ້ມແດງ ແກ້ມແດງເບິດທຸກຄົນ. ໂອ້ ຍ່າງມາເລີຍພີ່ນ້ອງ. ອ້າວ ນ້ອງວິ ນ້ອງພູ ຕອນຕະກີ້ຄືວ່າຍ່າງກ່ອນ ຍ່າງຕາມຫຼັງແມ່. ເດີພີ່ນ້ອງ ລົງໃສ່ບາດເດີ ກຳລັງຍໍພາເຂົ້າ. ແດດສ່ອງແສງ ແດດສ່ອງແສງເຫຼື້ອມຕາ. ຂະນ້ອຍກໍເຫຼື້ອມຕາຄືກັນ. ຜູ້ເວົ້າຢູ່ນີ້ເປັນນ້ອງແພນເດີພີ່ນ້ອງ. ອ້າວ ສວຍຈົນໝາເຫົ່າພີ່ນ້ອງເອີຍ. ນ້ອງວິ ສະບາຍດີແລ້ວບໍ່? ເອີ. ຍ່າງຕາມແມ່ຫ້ອງໄປເລີຍເດີພີ່ນ້ອງ. ໄອ້ເລີດ. ອ້າວ ແມ່ ແມ່. ລົງມາຮອດວັດແລ້ວພີ່ນ້ອງ ຢູ່ກັບນ້ອງຈ້ອຍ ມືດຕອບແສງແດດພີ່ນ້ອງເອີຍ. ນ້ອງຈ້ອຍສະບາຍດີ ວິດາ ຫຼຽວມາດູຫາ ຫັນມາດູ. ອຸ້ຍ ແມ່ປອງວ່າ ສະບາຍດີນ້ອງວິ. ສະບາຍດີແມ່ປອງເລີຍ. ອຸ້ຍ ຍັງສີຂີ້ໝູຂີ້ຕາຍ. ປ້າ ບ່າວບອຍມາຄືແພ້ແສງແບບນີ້ບໍ? ບໍ່ ມັນເຫຼື້ອມໄປເບິດເລີຍ ມັນມີອໍຮ່າແຮງ ແສງກ້ອງຂ້ອຍຈົນເຫຼື້ອມມາມາບມາມາບ. ສະບາຍດີປ້າວ່າ ໂສດພີ່ນ້ອງ ໂປຣໂມດໃຫ້ ເອີ ໂສດ ຜູ້ສາວພີ່ນ້ອງ ສາວ ໆ ນີ້ແຫຼະມື້ທຳບຸນ ສາວໆ ພີ່ນ້ອງ ທາງນີ້. ອະໄລວະ ຂອງຊາວລານະຄະ ກິນໄດ້ນະຄະ ໄມ່ໄດ້ນະຄະ ຍັງໄມ່ໄດ້ທຳ ມີແຕ່ສາວໆ ສຸດຫຼູດສະຫຼອນຢູ່ພີ່ນ້ອງເອີຍ. ເອົາໄວ້ໃຫ້ ໄປໃຫ້ໄອ້ປຸ້ຍກ່ອນ ເອົາໄປໃຫ້ໄອ້ປຸ້ຍກ່ອນ ໃຈເຢັນໆ ນະລູກເອີຍ ຖ້າວ່າບໍ່ໃຫ້ໃກ້ກິນ ກໍໄດ້ເປັນກະເພົາໄປ. ພີ່ນ້ອງເອີຍ ຕອນນີ້ກຳລັງໄດ້ເວລາຊິເຂົ້າໃສ່ບາດແລ້ວ ພົບກັບສາວງາມເຮົາ ປ້າວ່າຄົນສວຍ ເວົ້າບໍ່ໄດ້ ເວົ້າບໍ່ໄດ້ ນາງຄາກິນພີ່ນ້ອງ. ເຈົ້າເບິ່ງ ເຈົ້າເບິ່ງ ອຸ້ຍ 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 ໂອ້ຍ ພີ່ນ້ອງເອີຍ ກ້ອງກະແພ້ແສງສະຫວ່າງດີ ສະບາຍດີມິນນີ້ ເຈົ້າໄດ້ຫຍັງ? ມາໃຫ້ປ້າເບິ່ງດູຫະ. ອ້າ ທິ່ງ ເຈົ້ານອນກອດມັນເບິດຄືນບໍ່? ຫຶ? ຊື່ຫຍັງອັນນ່ານ້ອງເຈົ້ານະ? ຮະ? ຮະ? ໃຜຊື້ໃຫ້ເກາະ? ເວົ້າດັງໆ ເວົ້າດັງໆແດ່ປ້າ. ໂອ້ ປ້າເທັນ. ໂອ້ ປ້າເທັນຊື້ໃຫ້ ແພນດ້າ. ໂອ້ ງາມເນາະ. ມາໃຫ້ປ້າໄດ້ເບິ່ງແດ່ ໃຫ້ປ້າເບິ່ງແດ່. ປ້າ ງາມອີ່ຫຼີພີ່ນ້ອງເອີຍ ມີແພນດ້າຂອງນ້ອງມິນນີ້. ອ່ະ ລູກ ນາງສະຫວ່າກິນເຂົ້າແບບນີ້ ພີ່ນ້ອງເອີຍ ສາວງາມກໍກິນເຂົ້າ. ຈົກກິນເຂົ້າ ພີ່ນ້ອງເອີຍ. ເບິ່ງ ຕອນນີ້ກຳລັງໃສ່ບາດຢູ່. ໃສ່ບາດພີ່ນ້ອງເອີຍ ມຸມສູງ. ໄປທາງນີ້ແມ່ນບ່າວບອຍ. ສະບາຍດີບ່າວບອຍ. ເຈົ້າຄືຢູ່ໄກບາດແທ້ມື້ນີ້? ກຳລັງຊິທະຍອຍກັນເຂົ້າໃສ່ບາດພີ່ນ້ອງ. ເບິ່ງ ໂອ້ ນ້ອງຈອຍ ອັນ ໄປພີ່ນ້ອງ ເຂົ້າໃສ່ບາດນຳກັນ. ມື້ນີ້ຜູ້ສາວງາມເຮົາ ໃຫ້ເບິ່ງມຸມທາງຫຼັງພີ່ນ້ອງເອີຍ. ອ້າວ ຜູ້ສາວປິ່ນມາແລ້ວພີ່ນ້ອງ. ສະບາຍດີສາວຊຸມຊົງພີ່ນ້ອງ. ມີແຕ່ຜູ້ຄິດຮອດຄິດເຖິງເຈົ້າເດີ. ລາວກໍຄິດຮອດຄືກັນພີ່ນ້ອງເອີຍ. ລາວຊິຕຽມເຂົ້າໃສ່ບາດເນາະ. ລາວກຳລັງຊິຕຽມເຂົ້າໃສ່ບາດ. ເຈົ້າບັນລັກໄວ້ໃສ່ບາດເຖິງບໍ່ໄດ້ວ່າ ໄປຮອດພຸ້ນເລີຍພີ່ນ້ອງເອີຍ. ເຈົ້າລັກໄວ້ໃສ່ບາດຕອນໃດ? ສາທຸພີ່ນ້ອງເອີຍ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໃຫ້ໄດ້ບຸນໄດ້ສິນນຳກັນເດີພີ່ນ້ອງເດີ. ນີ້ກໍຄືລົງມາແຕ່ໃສ່ບາດຢານ້ຳເນາະ. ມານີ້ ເຈົ້າຊິໄປຫາໃຜນັ້ນນະ? ບ້າ ມັນຍ່າງເພິ່ນ ພີ່ນ້ອງເອີຍ. ແຕ່ລະຜູ້ແຕ່ລະຄົນກະເມື່ອໃສ່ບາດແລ້ວກໍລົງມາຫາຢາດນ້ຳພີ່ນ້ອງເອີຍ. ລົງມາຢາດນ້ຳເປັນບຸນກຸສົນ ຕໍ່ໄປພາຍພາກໜ້າເນາະ. ຜູ້ບ່າວບອຍ ສະບາຍດີສາວແກັດ ສະບາຍດີນ້ອງສະຫຼ້າ. ຢ່າມາຫາກູດູຫຼາຍກ້ອງນັ້ນ ໂອ້ຍ ໂອ້ຍ ຢາກມາຫາກໍບໍ່ໄດ້ ໂທດ ມາຫາຂ້ອຍ ກໍໄດ້ ຄົນດັງ ອ້າວ ມາໂລດ ມາໂລດ ອ້າວ ເບິ່ງພີ່ນ້ອງເອີຍ ລົງມາຫຼັງຈາກໃສ່ບາດແລ້ວເນາະ ຊິມາໃຫ້ເບິ່ງວ່າເພິ່ນເຮັດຫຍັງແດ່ຕອນໃສ່ບາດແລ້ວ. ກໍລົງມາຢາດນ້ຳ ທີ່ຢາດນ້ຳຢູ່ທາງຂ້າງບົນແລ້ວ ແລ້ວກໍລົງມາຢາດຢູ່ຂ້າງລ່າງ ແລ້ວກໍ ແມ່ນບໍ່ປ້າວາ ເຈົ້າບໍ່ໄດ້ຕົວະພີ່ນ້ອງບໍ່? ແມ່ນບໍ່? ຍັງງໍມາຫາກູຢູ່ກ້ອງ ເອົ້າ ເຈົ້າຄືໄປຢູ່ໃນຫັ້ນບໍ່? ໂອ້ຍ ໄປ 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 ຫຼົບ ຫຼົບບ່າວບອຍກໍລະຢ້ານກ້ອງແຮງ. ຈັບຄົນງາມກໍໄດ້ເວີຍ ໂອ້ຍ ຈັບຄົນງາມກໍໄດ້ເນາະ ຈັບຄົນງາມກໍໄດ້ ຈັບຄົນງາມ ຕິດຕາມຄົນງາມ. ຄົນງາມກໍທັງໃສ່ບາດທັງກິນ. ເຈົ້າເຫັນຂ້ອຍຢູ່ບໍ່? ເທ່ ເທ່ ຕາກ້ອງ ຕາກ້ອງ. ປ້າ ຜູ້ສາວຂຶ້ນນຸ່ງສິ້ນງາມແທ້ນະ. ດຳນາແລ້ວບໍ່? ດຳແລ້ວ. ຍັງຖົງໜຶ່ງ ແລ້ວລະຖົງໜຶ່ງ. ພີ່ນ້ອງ ມາຈັບຕາສາວງາມເຮົາແບບເຕັມໆເນາະພີ່ນ້ອງ ບາດນີ້. ນີ້ຄືລາວໃສ່ເຂົ້າບູຊາພີ່ນ້ອງ. ຈັບຕາເຕັມ ຈັບຕາເຕັມໆເລີຍ. ເຂົາເຈົ້າບອກວ່າຄິດຮອດເດີສາວສົມຊົງ ເຂົາເຈົ້າ ຄິດຮອດຄືກັນ. ແມ່ນ ຄິດຮອດຄືກັນເພິ່ນວ່າພີ່ນ້ອງເອີຍ. ໂອ້ຍ ເຮົາພອນໃຫ້ເພິ່ນແດ່ ສາວສົມຊົງ ເຂົ້າພັນສາແລ້ວ. ເຂົ້າພັນສາແລ້ວກະຂໍໃຫ້ຊີວິດປະສົບຄວາມສຳເລັດເນາະ ແລ້ວກະມີຄວາມສຸກຄວາມຈະເລີນໃນຄອບຄົວ ໜ້າທີ່ການງານທຸກຄົນ. ສາທຸ ສາທຸເດີພີ່ນ້ອງເດີ ໃຫ້ຢູ່ດີມີແຮງ ຈະເລີນຮຸ່ງເຮືອງ. ບາຍບາຍ ເພິ່ນບາຍບາຍແລ້ວພີ່ນ້ອງ. ພາກັນລວມຍາດຕິລູກຫັ້ນນະ. ມີແຕ່ຜູ້ດື້ໆພີ່ນ້ອງເອີຍ. ສະບາຍດີ ມານຳ ແນະນຳໂຕເບິ່ງດູຫາ ມີໃຜແດ່? ມີຜູ້ດື້ແທ້. ໂອ້ຍ ເຮົາຊິເມືອກ່ອນເພິ່ນວ່າ ເພິ່ນຟ້າວເມືອພີ່ນ້ອງ. ພຸ້ນ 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 ນ້ອງວິລະດາ ແລ້ວກະນ້ອງແພນດ້າ. ສະບາຍດີແພນດ້າ. ສະບາຍດີ ສະບາຍດີ. ອຸ້ຍ ມາຮອດນ້ອງຈອຍແລ້ວພີ່ນ້ອງເອີຍ. ມາແລ້ວກ່ອນ. ເອົ້າ ເຈົ້າຊິເຮັດຫຍັງ? ໃສ່ເຂົ້າບູຊາທາດ. ໃສ່ເຂົ້າບູຊາທາດກະໃສ່ໃຫ້ເບິ່ງແດ່. ໂອ້ຍ ນ້ອງພີ່ນ້ອງ ນ້ອງຈອຍ ນ້ອງຈອຍໄດ້ຖ່າຍຮູບ ໃຫ້ນ້ອງຈອຍ ໄດ້ເບິ່ງລັກສະນະແພສູງກວ່າຄົນ. ເກີດມາຕົວເຕ້ຍ ເນີ ດື່ມນົມບໍ່ທັນເບາະ. ນີ້ຄືນ້ອງຈອຍ. ຈາກໃສ່ແຂ້ວເລີຍບໍ່ຫັ້ນນະ? ທັນສະໄໝ ທັນສະໄໝພີ່ນ້ອງເອີຍ. ຟັງເອົາພີ່ນ້ອງ ນ້ອງຈອຍວ່າທັນສະໄໝ. ຄັນຜູ້ໃດຍັງໃຊ້ມີດ ໃຊ້ກັນໄກ ຫຼືວ່າມີດຕັດນະ ສະແດງວ່າບໍ່ທັນສະໄໝພີ່ນ້ອງ. ມີຂອງຢູ່ໃນໂຕບໍ່ໃຊ້. ຈອຍ ໂດຍ ພໍ່ມຶງທັນເຫັນຂ່າວບໍ່? ອ້າວ ນ້ອງແພນດ້າ ເຈົ້າກໍໃສ່ ຜູ້ໄປໃສ່ຂອງແມ່ໃຫຍ່ທວດແດ່ລຸງ ໄປໃສ່ຂອງພໍ່ໃຫຍ່ທວດແດ່. ໃສ່ແລ້ວລະພີ່ນ້ອງ ເຂົ້າບູຊານະ. ບໍ່ແລ້ວ ໃສ່ເຂົ້າບູຊານະລຸງ. ຕອນນີ້ກຳລັງທຳການຮັບປະທານ. ເຈົ້າຮັບປະທານຫຍັງ? ຂະໜົມ. ປ້າ ພວກເພິ່ນໄປກິນເຂົ້າຢູ່ວັດ. ພວກຂ້ອຍກໍຫິວ. ກິນເຂົ້າຢູ່ວັດ ເພາະວ່າຊາວລາວຍໍພາເຂົ້າມາພີ່ນ້ອງ ເພາະວ່າປະເພນີຂອງຊາວລາວຄື ຖືອັນນັ້ນ ຍໍພາເຂົ້າມາເປັນພາພີ່ນ້ອງ. ຍາມວັນສິນວັນພະນີ້ໃຫ້ພາ ໄດ້ພາເຂົ້າມາເນາະ. ຂ້ອຍຝັນມື້ຄືນນີ້ ຝັນວ່າເລກອອກກົບ 64 ນັ້ນນະ. ເອົ້າ ເລກຫວຽດເພິ່ນວ່າ. ນ້ອງວິໄປແລ່ນກັບໃຜຜູ້ຊາຍ? ຈັກເດ ລູກໃຜແຫຼະ ພີ່ນ້ອງເອີຍ. ໄປໆ ພີ່ນ້ອງເອີຍ. ຕອນນີ້ກຳລັງຢູ່ເກັບກວາດວັດພີ່ນ້ອງເອີຍ ເຫຼືອແຕ່ຜູ້ສາວເຮົານີ້ແຫຼະ ທີ່ຢູ່ເກັບກວາດວັດ ພາຍໃນວັດ. ຫຼັງຈາກເສັດສິ້ນເປັນທີ່ຮຽບຮ້ອຍແລ້ວ ກໍເຫຼືອແຕ່ເພິ່ນຜູ້ດຽວພີ່ນ້ອງ ກັບຊາວລາວນີ້ແຫຼະ ບໍ່ແມ່ນຜູ້ດຽວ ແຕ່ຊາວລາວບໍ່ໄດ້ປັດ ຊາວລາວບໍ່ໄດ້ປັດກວາດພີ່ນ້ອງເອີຍ. ມີແຕ່ເພິ່ນ ປາວ່າພີ່ນ້ອງ ປາວ່າໂປຣໂມດເຟສບຸກເຈົ້າດູ. ວານິດາ ຄຳມະນີວົງ ພາສາລາວເດີຈ້າ. ພາສາລາວເດີພີ່ນ້ອງ ວານິດາ ຄຳມະນີວົງເດີພີ່ນ້ອງ. ຜູ້ໃດຢາກ ຊິມາເປັນເພື່ອນເພິ່ນໃນເຟສບຸກ ກະສົ່ງແອັດ ສົ່ງຄຳຂໍມາໄດ້ພີ່ນ້ອງ ເພາະວ່າເພິ່ນຍິນດີຕ້ອນຮັບ ເພິ່ນວ່າ. ປ້າ ຂີ້ດິນຕິປະວາອັນນະ ຮູ້ສຶກໄດ້ເລີຍວ່າຂີ້ດິນຄວັນກຸ້ມກຸ້ມ. ເປັນຫຍັງ? ຂຶ້ນໄດ້ກະແຕ່ໃນປະຕູຫັ້ນແຫຼະ ເຂົ້າໄປສ່ອງເບິ່ງ. ຂ້ອຍກະຍັງຊິຂຶ້ນໄປສ່ອງເບິ່ງ ຂຶ້ນໄປເນາະ ແລ້ວນີ້ ຊິຂຶ້ນໄປສ່ອງເບິ່ງ ອັນນັ້ນ ເຂົາເຈົ້າວາດພາບກັນ ພະໄຕອີ່ຫຍັງເນາະ ພະເວດສັນດອນທັງ 13 ກັນພີ່ນ້ອງ ຢູ່ໃນຂ້າງບົນນີ້ແຫຼະພີ່ນ້ອງ. ເພິ່ນເປັນຜູ້ຮຽບຮ້ອຍພີ່ນ້ອງເອີຍ ເປັນຄຸນລາຊະຕີ ໝູ່ເມືອເບິດ ຢູ່ເກັບກວາດວັດພີ່ນ້ອງເອີຍ. ໄປພີ່ນ້ອງ ແລ້ວແລ້ວບາດນີ້ ຊິທຳການລູບຄ້ອງພີ່ນ້ອງເອີຍ ຫຼັງຈາກເກັບກວາດວັດແລ້ວແລ້ວກະເນາະ ລູບລົງ ແບບນັ້ນແຫຼະ. ໂອ້ ດັງແລ້ວ ດັງແລ້ວ ໂອ້ ດັງ ຄືເພິ່ນລູບເບິ່ງວ່າ ປາວ່າລູບຄ້ອງດັງພີ່ນ້ອງ. ທາງລາວເພິ່ນຊິລູບ. ດັງຄືກັນ ໃຜຊິບໍ່ດັງ. ມັນຍັງບໍ່ພໍອີກ. ຈະເລີນ ຈະເລີນ. ພາມາເບິ່ງມາຊົມ ນັ້ນຄືຊ່າງວາດພາບເນາະພີ່ນ້ອງ ຊ່າງສີມືດີພີ່ນ້ອງ. ຊ່າງສີມືດີ ຍັງໜຸ່ມຍັງນ້ອຍຢູ່ພີ່ນ້ອງເອີຍ ອາຍຸຍັງບໍ່ໄດ້ຫຼາຍດອກ. ໂປຣໂມດເຟສບຸກດູ ຜູ້ມີສົນໃຈໄວ້ ໂປຣໂມດເຟສບຸກດູ ຊ່າງຈ່ອຍ. ເຟສບຸກກໍວ່າ ໂອ້ ເຈົ້າກໍມາເຕັມໆໜ້ານີ້ກວ່າ. ໂອ້ຍ ລືມ. ເອົ້າ ຈ່ອຍພອນສະຫວັນເດີ. ຈ່ອຍພອນສະຫວັນພີ່ນ້ອງ. ໂຕລາວຄືໂຕໄທ? ນີ້ ຮະ? ໂຕລາວຄືໂຕໄທ ຄືໂຕອັງກິດ? ໂຕໄທ. ອໍ ຈ່ອຍພອນສະຫວັນເດີພີ່ນ້ອງເດີ. ມີວຽກມີງານເອີ້ນກັນເດີ. ຖ້າມີວຽກມີງານກໍຕິດຕໍ່ຊອກ ອັນນັ້ນ ຕິດຕໍ່ລາວມາ ແຕ້ມຮູບວາດພາບໃຫ້ໄດ້ພີ່ນ້ອງ. ເປັນຊ່າງ ລາຄາຖືກອີກ. ເປັນຊ່າງວາດພາບສີມືດີ. ແມ່ນ ມີແຕ່ສິລະປະສີໄມ້ລາຍມືເພິ່ນເບິດພີ່ນ້ອງເອີຍ ທາງນີ້. ໂອ້ ຂໍອະນຸຍາດເຂົ້າໄປອີກຈັກໜ້ອຍໜຶ່ງ. ນີ້ພີ່ນ້ອງ ນີ້ ຕອນນີ້ກຳລັງລະບາຍສີພີ່ນ້ອງ ກຳລັງລະບາຍສີ. ໂຕເຈົ້າລະບາຍສີຕອນນີ້ກັນທີເທົ່າໃດ? ກັນທີສີ່. ກັນທີສີ່ແມ່ນຫວາ? ໂດຍ ຊິມີແບບນີ້ພີ່ນ້ອງ ລອບໆໆໆ ທີ່ 13 ກັນ 13 ກັນພີ່ນ້ອງ. ທາງນີ້ມັນ ທາງນີ້ຍັງທັນລະບາຍສີ ແຕ່ວາດເປັນອັນໄວ້ແລ້ວພີ່ນ້ອງ. ຕອນນາງມາທີ່ເພາະເສືອຕອນນີ້ ງາມອີ່ຫຼີ ສົມວ່າເປັນຊ່າງອີ່ຫຼີເນາະ ສົມວ່າເປັນຊ່າງວາດພາບອີ່ຫຼີພີ່ນ້ອງເອີຍ ງາມໆ. ພີ່ນ້ອງເອີຍ ຊິໄດ້ອຳລາພາຈາກພຽງເທົ່ານີ້ແຫຼະເນາະພີ່ນ້ອງ. ຫຼັງຈາກພາໄປເຂົ້າໄປຊົມໝ່ອງເພິ່ນວາດຮູບ ສິລະປະໃນງານການແບບບູຮານ ກະຂໍຈົບລາພຽງເທົ່ານີ້ແຫຼະເນາະພີ່ນ້ອງ. ບາຍບາຍ ບາຍບາຍ ປາວາ. ບາຍບາຍ. ພໍ້ກັນຄລິບໜ້າ ຢ່າລືມກົດແຊ ກົດໄລໃຫ້ສາວລາວແດ່ເດີພີ່ນ້ອງ. ບາຍບາຍ. ບາຍບາຍ.